28 25 26 12 27 12 17 27 16 92 18 24 20. ເອົາ ຖືກບໍ່? ຖືກ. ເອົາ ເກັ່ງຫຼາຍ. ເອົາ ຕົບມືຊົມເຊີຍແດ່. ເອົາ ທ່ານກຳມະການ ລຸກຂຶ້ນ. ລອງເລົ່າບັນຫາເບິ່ງ. ຖືກບໍ່? ຕົບມືຊົມເຊີຍ ເກັ່ງຫຼາຍ. ກ່ຽວກັບ ເອົາເບິ່ງກະດານ ພວກຫຼານເປັນເລກຫຍັງນີ້ນະ? ເຈັດ. ແລ້ວອັນນີ້ແມ່ນເຄື່ອງໝາຍຫຍັງ? ໝາຍຄູນ. ອັນນີ້ແມ່ນເລກຫຍັງ? ສີ່. ແລ້ວເລົ່າທັງໝົດຫັ້ນແມ່ນ? ເຈັດ. ເຈັດຄູນສີ່ເນາະ ເຈັດຄູນສີ່. ດຽວນີ້ເຮົາມາສົນທະນາກ່ຽວກັບເຈັດຄູນສີ່ເນາະ ໄດ້ທັງສີ່ກໍໄດ້ ທັງເຈັດກໍໄດ້. ເຈັດຄູນສີ່ຄືເທົ່າໃດ? ລອງເດົາເບິ່ງ. ເຈັດຄູນສີ່ນີ້ຕາມເບິ່ງຕົ້ນນີ້ນະ ອອກ 28. ອອກ 28 ເຮົາຮູ້ຢູ່ແລ້ວ ເຈັດຄູນສີ່ອອກ 28 ເນາະ. ດຽວນີ້ແມ່ນມອບໃຫ້ພວກຫຼານຫັ້ນຊອກຫາວິທີຄົ້ນຄິດວິທີອື່ນເນາະ ວິທີອື່ນທີ່ວ່າເຮັດແນວໃດກໍໄດ້ ຊິເພີ່ມຫຼືຊິຕັດ ພາຍໃນເຈັດຄູນສີ່ຫັ້ນ ໃຫ້ຜົນເທົ່າຂອງມັນເທົ່າກັບຈຳນວນຂອງເຈັດຄູນສີ່ເນາະ. ເຮັດໄດ້ບໍ່? ເຮັດໄດ້ບໍ່? ໄດ້. ເອົາ ແຕ່ລະຄົນມັນລອງໃຊ້ແນວຄວາມຄິດຂອງຕົນເອງຫັ້ນ ເຮັດດ້ວຍວິທີອື່ນ ວ່າຊິເພີ່ມຫຼືຊິຕັດອັນໃດກໍໄດ້ ແລ້ວຜົນຂອງມັນ ຜົນອອກມັນໃຫ້ມັນເທົ່າກັບຜົນຂອງເຈັດຄູນສີ່ຄືເກົ່າ. ເອົາ ເລີ່ມລົງມື. ເອົາ ໂອເຄແລ້ວ ແລ້ວເນາະ ແລ້ວ ແລ້ວ ເອົາ ອອກມາ ຕັກມາ. ເຮົາຮູ້ຢູ່ແລ້ວເນາະ ອັນນີ້ແມ່ນເຈັດຄູນສີ່ເທົ່າແປດເນາະ. ແມ່ນ ເຮົາເຮັດວິທີຂອງເຮົາຕົວນີ້ນະ ບວກຄູນລົບໄປເນາະ. ແລ້ວແຕ່ ເອົາເບິ່ງ ເອົາເບິ່ງຕົວນີ້ນະ. ບວກສີ່ ບວກສີ່ ໜຶ່ງ ສອງ ສາມ ສີ່ ບວກສີ່ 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 ແປດ 16 ສາມ ສາມ ສີ່. ເອົາ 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 ເດີນເພັງ ເອົາປຽບທຽບເບິ່ງ ເຮັດກໍໄດ້ ເປັນຄູ່ຕົວຢ່າງເບິ່ງ. ເກັ່ງຫຼາຍ. ເອົາ ອັນນີ້ເປັນຂອງທ້າວໃຜອະ? ທ້າວປາກາເນາະ. ທ້າວປາກາລຸກຂຶ້ນແລ້ວກໍອະທິບາຍເບິ່ງທີ່ໄປທີ່ມາໃຫ້ມັນລະອຽດ ໃຫ້ຮູ້ເບິ່ງ. ອັນນີ້ເນາະ ອັນນີ້ເຈັດຄູນສີ່ນີ້ ຂ້າພະເຈົ້າເຄີຍເຊື່ອວ່າວິທີຂອງຂ້າພະເຈົ້ານີ້ ເຈັດສີ່ 28 ເນາະ ໝາຍຄວາມວ່າ ເຈັດ ເຈັດມີສີ່ໂຕແລ້ວມາບວກກັນເນາະ. ຖ້າເຈົ້າວ່າເລກສີ່ເນາະ ສີ່ໝາຍຄວາມວ່າເຈັດ ເຈັດມີສີ່ເທື່ອຂອງ ສີ່ເທື່ອມັນເທົ່າ 28. ອໍ ເອົາ ເຂົ້າໃຈບໍ່ແຕ່ລະຄົນ? ເຂົ້າໃຈເນາະ ຖືກຕ້ອງເນາະ. ເອົາ ເກັ່ງຫຼາຍ. ເອົາ ເທົ່າ ຂອງຢາເວີ ເອົາ ຂຶ້ນມາຊີ້ແຈງໃຫ້ຮູ້ເບິ່ງ ທີ່ໄປທີ່ມາຂອງ 28 ອອກ 28 ເນາະ ສີ່ບວກສີ່ບວກສີ່ ເຈັດ ເລກສີ່ຫັ້ນມີເຈັດໂຕ ບວກກັນອອກ 28 ແມ່ນວ່າ ເຈັດຄູນສີ່ເນາະ ແລ້ວກະສີ່ເພີ່ມຂຶ້ນເຈັດເທື່ອ ຈຶ່ງອອກ 28. ເອົາ ເຂົ້າໃຈບໍ່? ເອົາ ໄປຕໍ່ແລ້ວ. ເອົາ ຂ່າວຈັດເພງ ອະທິບາຍວິທີຂອງຕົວເອງເບິ່ງ. ຍ້ອນວ່າຢາກໃຫ້ທັງໝົດໃຫ້ມັນເຂົ້າ 28 ໃຫ້ມັນຫ້າຄູນສີ່ ບວກແປດ ຫ້າຄູນສີ່ມັນ 20 ບວກແປດ 20 ບວກແປດເທົ່າ 28. ເອົາ ຕົບມືຊົມເຊີຍ. ນອກຈາກນີ້ຍັງມີຫຼາຍໆວິທີເນາະ ດຽວນີ້ໃຫ້ພວກທ່ານເປີດປຶ້ມຕຳລາໃນໜ້າທີ 8 ລອງເບິ່ງ. ເປີດປຶ້ມຕຳລາໃນໜ້າທີ 8 ເຫັນບໍ່? ເຂົາເຈົ້າຂຽນໄວ້ຫັ້ນ ຂອງນາງນ້ອຍ ແລ້ວກະນາງຟ້າ ແລ້ວກະທ້າວບຸນມີເນາະ. ເຫັນເຂົາເຈົ້າຂຽນໃນວິທີຂອງເຂົາເຈົ້າຫັ້ນ ມີຫຼາຍວິທີເນາະ. ໃຫ້ຄູຊິແນະນຳວິທີທີໜຶ່ງເນາະ ກ່ຽວກັບການເຮົາເຮັດໃຫ້ຈຳນວນໂຕນີ້ຫຼຸດ ເຮົາເຮັດຫຼຸດ. ຕົວຢ່າງງ່າຍໆ ເຮົາກໍເອົາວິທີອື່ນຕື່ມ ເອົາຕົວນີ້ ເຈັດຄູນສາມບວກເຈັດເທົ່າກັບ 28 ເນາະ. ສາມຄູນເຈັດ ສາມເຈັດ 21 21 ມາບວກເຈັດເປັນ ແປດ 28 ເອົາເຮັດວິທີນີ້ກໍໄດ້ເນາະ. ເອົາ ເຂົ້າໃຈບໍ່? ຄັນເຂົ້າໃຈແລ້ວກໍມາເບິ່ງບົດຮຽນຕໍ່ໄປ ໃຫ້ພວກເຮົາມາແກ້ ແກ້ບົດຝຶກຫັດເນາະ ແກ້ບົດຝຶກຫັດ ແລ້ວ ອໍ ເກັ່ງຫຼາຍ. ເອົາ ຖືວ່າການແກ້ບົດຝຶກຫັດນີ້ຖືວ່າແລ້ວເນາະ. ແລ້ວຕໍ່ໄປສຳລັບບົດຮຽນຂອງເຮົາກໍການຮຽນກ່ຽວກັບສີ່ຄູນເຈັດ ຕົວເບິດເນາະ. ລາຍລະອຽດນີ້ມາເບິ່ງໃນນີ້ ສີ່ຄູນເຈັດກໍງ່າຍໆເນາະ. ຄັນເຮົາໄດ້ລັກສະນະໄດ້ແບບ ໄດ້ບັກເຈັດກໍໄດ້ ບັກສີ່ກໍໄດ້ເນາະ. ເຊັ່ນເທົ່າໃດກໍອັນນັ້ນ ຕາມສູດທີ່ເຮົາທ່ອງມາຫັ້ນເນາະ. ເຂົ້າໃຈເນາະ? ເຂົ້າໃຈ ບົດຮຽນລະບົດ ຊົ່ວໂມງໜ້າກໍສືບຕໍ່ໄປ.